ສະບາຍດີຊຸມເຈົ້າ ມາກິນເຂົ້າຊອຍນຳອີ່ຫຼ້າເດີ ມາກິນເຂົ້າຊອຍ ອາຫານພາກເໜືອຂອງ ສປປ ລາວ. ເຂົ້າຊອຍມີຫຍັງແດ່? ອັນນີ້ຄືເຂົ້າຊອຍ ເຂົ້າ ຄືເຂົ້າຫັ້ນເລີຍ ທີ່ເຂົາເຈົ້າແບບວ່າເອົາມາເຮັດເປັນແຜ່ນຈັ່ງຊີ້ຫັ້ນນະ ເປັນອາຫານພາກເໜືອຂອງ ສປປ ລາວ ເຮົາເນາະ ເຂົ້າຊອຍ ຫຼວງນ້ຳທາ. ແລ້ວກໍມີນີ້ ອັນນີ້ຄືພັນມັນເນາະ ແຈ່ວມັນເນາະ ອັນນີ້ເປັນ ມີໝູ ແລ້ວກໍມີຖົ່ວ ມີຫຼາຍໆຢ່າງເນາະ ລາບໝູເຫັດດອກນະ ແຕ່ວ່າແຊບນີ້. ແລ້ວກໍມີເຄື່ອງຄຽງຂອງມັນ ຈະມີຜັກຕາມນີ້ເລີຍເນາະ ມາ ແລ້ວກໍຈະມີ ວ້າວ ປີ້ງປີກເປັດ ຂອງຊອບ ມີສາລີນຳເດີ ແຕ່ວ່າຢູ່ໄທຮ້ອງອີ່ຫຍັງອັນນີ້ນະ ຢູ່ໄທຮ້ອງອີ່ຫຍັງ ບໍ່ຮູ້ ລອງຮ້ອງເບິ່ງເນາະ. ມາ ມາກິນນຳກັນ ເລີ່ມແລກເລີຍກໍຊິຈັດກັນເລີຍຈ້າ. ໂອ້ຍ ເລີດແຮງ ດຽວ ແຜ່ນບາງໆເນາະ ນີ້ ໃສ່ແບບນີ້ ແລ້ວກໍມີໝາກເຜັດເດີ ນີ້ ເຂົາບອກວ່າກິນອັນນີ້ແລ້ວນະ ມັນຈະບໍ່ເຜັດເລີຍ ເວລາກິນໝາກເຜັດມັນບໍ່ເຜັດ ຖ້າເຮົາກິນເຂົ້າຊອຍອັນນີ້ນະ. ນີ້ ຈະມີເຄື່ອງຄຽງຂອງມັນ ກໍຈະເຂົ້າແບບນີ້ ກໍຈະມີໝາກຖົ່ວ ຢາກ ແບບນີ້ເລີຍ. ບໍ່ເຜັດເລີຍ. ເວລາເຮົາກິນເຂົ້າຊອຍອັນນີ້ຄືແບບວ່າບໍ່ມີຄວາມເຜັດເລີຍ. ໃສ່ຜັກກໍໄດ້ ມັນຈະຄຳໃຫຍ່ໄປເນາະ. ເວລາໃສ່ຜັກ ປາແຊບເດີໝູ່ເຈົ້າ ມາຝັ່ງລາວຕ້ອງໄດ້ມາກິນເຂົ້າຊອຍ. ຢູ່ໄທໜ້າຈະບໍ່ມີເນາະ ເພາະວ່າເປັນອາຫານລາວ ໜ້ອຍສຸດທີ່ວ່າຈະເຮັດເປັນເນາະ. ແຊບຫຼາຍ. ມີຖົ່ວເນົ່າ ແລ້ວກໍມີຫຼາຍຢ່າງປົນກັນ.